ສຳບາຍດີພີ່ນ້ອງປ້ອງປາຍສູ່ຄູ່ສູ່ຄົນ ກິນເຂົ້າແລງພີ່ນ້ອງ ຕຳແຕງ ແລ້ວກະປີ້ງໝູ ສອງຢ່າງນີ້ແຫຼະພີ່ນ້ອງເອີຍ ບໍ່ໄດ້ກິນຫຼາຍດອກ ອີ່ມຢູ່ດອກຊ່ຳນີ້ ສອງຄົນກະ. ສຳບາຍດີໝານ້ອຍ ສຳບາຍດີ ເອົາເລີຍ. ສຳບາຍດີພີ່ນ້ອງ ກິນເຂົ້ານຳກັນເດີ. ສີມື ສີມືຂ້ອຍ. ຕຳໝາກຖົ່ວປີ້ງໝູພີ່ນ້ອງ ຕຳໝາກ ມັນກໍສຸດຍອດແລ້ວແຫຼະ ບ້ານເຮົາຮ້ອງໝາກຖົ່ວ. ແລ້ວແຕ່ ໄດ້ຕຳເດ້ ຄືມາແຊບແທ້ວະ. ກໍມີຄົນດຽວນີ້ແຫຼະ. ໄດ້ຕຳມາແຊບກວ່ານີ້ ເຊື່ອບໍ່? ເລືອດອອກ ໄປຕຳ ໃຜຊິເລືອດເຖິງ? ນັ້ນແຫຼະ ໄປຕຳເລືອດອອກ ພີ່ນ້ອງເອີຍ ເນາະທ່ານຜູ້ຊົມ. ຂ້ອຍເວົ້າຫາວ່າຄຸຍເດ້ ບໍ່ໄດ້ຄຸຍດອກ ໂມ້ຊື່ໆ. ອື່ນເຈົ້າຕຳ ບໍ່ແລ້ວ. ຕຳຖົ່ວກໍໄດ້ ຖົ່ວຢູ່ໃສ? ຊື້ເອົາ ຊື້ເອົາໃນໃສ? ໃນໜ້າຮ້ານຄົນໄທ ບໍ່ເຫັນຫຼາຍເລີຍ. ຈະໄປໃສ? ໄປກຽນງົວ. ມາຮອດພີ້ບໍ່? ລ້ຽວໄປກໍເຫັນ. ບໍ່ ງົວ ກະດູກ ເປັນຊີ້ນມີກະດູກ ຊິຮູ້. ແນວເດີ ຈັບເລີຍ. ຂົ້າຊື່ ບໍ່ແຊບ ຫິວເຂົ້າຊື່ເນາະທ່ານຜູ້ຊົມ ຫິວເຂົ້າຊື່ ບໍ່ແຊບ. ຢາກເອົານົມໃສ່ເຄື່ອງໃນຮ້ານ. ຕຳໃໝ່ລະ ເຂົາວ່າບໍ່ແຊບ ຄືເຂົ້າ. ມັນກໍຊິບໍ່ໄດ້ແຊບ. ແຕ່ແມ່ເຮັດກິນແຊບມັນດີແລ້ວ. ນ້ອງເຈົ້າຂອງ ນ້ອງເຈົ້າຂອງກິນເຂົ້ານຳເດ້. ເຂົາເວົ້າຄວາມຈິງ. ເຂົາໃຫ້ມາຝາກໄວ້. ຢາກອັນ ແຕງ. ບໍ່ມັນ? ໝາກແຕງແຊບກວ່ານີ້ນະ. ເມື່ອຍດຳນາຫິວເຂົ້າ ທ່ານຜູ້ຊົມເອີຍ. ພໍແລ້ວ. ສ່ຳນີ້ແຫຼະພີ່ນ້ອງ. ຝາກກົດໄລກົດຊັບສະໄຄຣບ໌ເດີພີ່ນ້ອງເດີ ເພື່ອເປັນກຳລັງໃຈ.